ດຽວມື້ນີ້ເຮົາຈະມາເປີດຊອງດຣາກອນບອນ ຕັ້ງແຕ່ FB01 ຈົນຮອດ FB05 ຫ້າຢ່າງລະສອງຊອງເນາະ. ພໍດີວ່າໄດ້ໄປຮ້ານປະທານໂຈນາທານ ອີສະປອດມາ ກໍເລີຍວ່າໄດ້ຈັດອຸດໜູນລາວມາ 10 ຊອງ. ແຕ່ຄລິບຕໍ່ໄປກໍຍັງມີພວກວັນພີດ ພວກດຣາກອນບອນແບບເປັນກ່ອງນຳ. ດຽວເປີດໃຫ້ເບິ່ງ ອຸດໜູນມາຈາກຮ້ານປະທານນັ້ນແຫຼະ ແລ້ວກໍຄົນອື່ນໆນຳ. ມາ ເຮົາມາເລີ່ມເລີຍຈາກຊອງແລກ FB01 ເນາະ ໄລ່ລະດັບໄປເລີຍ. ຊອງແລກ ມາລຸ້ນນຳກັນວ່າຈະໄດ້ຫຍັງບໍ່. ທາງນີ້ກໍບໍ່ເຄີຍເປີດກາດດຣາກອນບອນຈັກເທື່ອ ເບິ່ງແຕ່ຄົນອື່ນເປີດ. ປຶບ ເກືອ. ແມ່ນ ຊອງທີສອງ ອັນນີ້ເປັນເບຈິຕ້າ ຮ່າງຊຸບເປີໄຊຢາ ແລ້ວກໍບູມາ ຈະເປັນລູກນ້ອງຟີເຊີ ລູກນ້ອງຟີເຊີຄືເກົ່າ. ອັນນີ້ຜູ້ເຖົ້າເຕົ່າ. ເບຈິຕ້າ. ອັນນີ້ຊອງທີສາມເນາະ ເປັນ FB02. ອັນນີ້ໂມກຸນ ໂມກຸນຕອນປ່ອຍພະລັງຄືເຕົ່າ. ບູມາ ລູກຂອງໂມກຸນບໍ ຫຼືວ່າເບຈິຕ້າ ບໍ່ແນ່ໃຈ. ນ້ອງເບຈິຕ້າ. ພໍ່ຂອງຟີເຊີ ພິກໂຄໂລ. ອັນນີ້ແມ່ນອາຈານຂອງເທບທຳລາຍລ້າງບິວ. ເບິ່ງຊອງທີສີ່ນຳກັນ. ອັນນີ້ເບຈິຕ້າ ເບຈິຕ້າ ຜູ້ໃດບຸ. ອັນນີ້ແມ່ນໂກຮັງ. ຊອງສຸດທ້າຍແມ່ນເກືອ. ຊອງທີຫ້າຈະເປັນ FB03 ເນາະ ໂຕນີ້. ເພາະວ່າຕອນນີ້ນີ້ ສ່ຳກັບໄປຊື້ເກືອອອກຈາກຮ້ານໃຫ້ເຂົາເຈົ້າເລີຍເດ້ນີ້ ໃຫ້ປະທານໂຈເລີຍເດ້ນີ້. ອັນນີ້ແມ່ນລູກໂມກຸນກັບໂກຮັງຫັ້ນແຫຼະ. ອັນນີ້ແມ່ນອີ່ຫຍັງເກາະ ເທບອີ່ຫຍັງບຸ ກັບໂກຮັງ. ລຸ້ນເບິ່ງຊອງທີຫົກຂອງ FB03 ເນາະ ເປັນຊອງທີສອງຂອງ FB03. ງາມເວີຍ ກາດແອວ. ອັນນີ້ແມ່ນຫຍັງກໍບໍ່ຮູ້ເນາະ ລະດັບອີ່ຫຍັງກໍບໍ່ຮູ້ເລີຍ ລະດັບ C ລະດັບ R. ເປັນ FB04 ຊອງທີເຈັດ ພິກໂຄໂລ C ໂມກຸນ C ອັນນີ້ C UC ຄອມມອນ R ທົ່ວໄປ. ມາຖ້າເບິ່ງຊອງທີແປດຕອນນີ້ ມາຖ້າລຸ້ນເບິ່ງ 10 ຊອງ ມັນຈະມີລະດັບສູງກວ່ານີ້ໃຫ້ບໍ່ ຫຼືວ່າມັນຈະມາກອດແພັກບາດດຽວຕອນ FB05. ຕອນນີ້ UC C ຢ່າງດຽວເລີຍ ລະດັບ R ຢ່າງດຽວເລີຍ. FB05 ເຫຼືອສອງຊອງ ຈະໄດ້ຫຍັງບໍ່? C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  R ຄືກັນ. ຖ້າຕິດຕາມຊອງສຸດທ້າຍ ອັນນີ້ຄັ້ງ ມາລຸ້ນເບິ່ງ ຊອງສຸດທ້າຍແລ້ວ UC ຄືເກົ່າເລີຍ. ລຽບຮ້ອຍໝົດ. ສຳລັບຜົນສະຫຼຸບລວມກໍຄືເກືອເນາະ ຄລິບນີ້.